ວ່າແຕ່ອັນປັດຈຸບັນນີ້ບໍ່ມີຜູ້ໃດລົມແທ້ບໍ່ນີ້? ເພິ່ນງຽບແລ້ວ ເພິ່ນກໍແຍກຍ້າຍ ເພິ່ນຕອບ. ໃຜງຽບນ້ອງລະ? ຝັ່ງເພິ່ນຫັ້ນແຫຼະ ເພິ່ນງຽບ. ຜູ້ບ່າວ. ຄືລົມຜູ້ບ່າວເທົ່າໃດທີ່ຜ່ານມານີ້? ຄົນໄທນີ້ແຫຼະ. ລົມຄົນໄທ. ໂດຍ. ເພິ່ນງຽບໄປເລີຍ. ໂດຍ. ເປີດພາບມາກໍມາພົບມາພໍ້ກັບຜູ້ສາວໂສດເນາະ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີທັງຜູ້ສາວໂສດເນາະ. ໂດຍ ມາພົບມາພໍ້ກັນອີກແລ້ວເນາະ. FC ໃໝ່ເພິ່ນກໍຢາກຮູ້ຊື່ສຽງນຽງນາມເນາະ ນ້ອງຫຼ້າເນາະ. ໂດຍ. ແນະນຳໂຕແດ່ດູ. ຊື່ມຸກ ອາຍຸ 23 24 ປີ. ໂອ້ ອາຍຸ 24 ປີເນາະ. ໂດຍ. ໂດຍ ນ້ອງມຸກອາຍຸ 24 ປີ. ໂດຍ. ເຄີຍມີຄອບຄົວແລ້ວ? ເຄີຍມີແລ້ວ. ມີລູກນຳກັນບໍ່? ມີ. ລູກໄດ້ຈັກປີແລ້ວຊະເນາະ? 3 ປີແລ້ວ. ມີລູກຄົນດຽວບໍ່? ໂດຍ. ຜູ້ຍິງຜູ້ຊາຍນ້ອງຫຼ້າ? ຜູ້ຊາຍ. ຜູ້ຊາຍເນາະ. ໂດຍ. ປັດຈຸບັນນີ້ລູກກໍອາໄສຢູ່ກັບນ້ອງ? ໂດຍ. ເລີກລາກັນດົນແລ້ວ? 3-4 ປີແລ້ວ. ກໍແສດງວ່າເປັນໂສດຕັ້ງແຕ່ພຸ້ນມາບໍ່? ໂດຍ. ໂອ້ ກໍຖືວ່າໂສດດົນພໍສົມຄວນຢູ່ເນາະ. ໂດຍ. ທາງຜູ້ສາວໂສດເພິ່ນ. ຄືວ່າຈັ່ງໃດ ຄືມາມື້ນີ້ນະ ມາເປີດໃຈອີກແມ່ນບໍ່? ໂດຍ. ເປີດໃຈຫາຄົນຄຸຍບໍ່ ຫຼືຫາຄູ່ຊີວິດ? ຫາຄູ່ຊີວິດ. ຫາຄູ່ຊີວິດ. ໂດຍ. ເມື່ອຍກັບການເປັນໂສດແລ້ວ? ໂດຍ. ໝັ້ນໃຈແມ່ນບໍ່? ໂດຍ. ຄືໃນຄວາມຫາຄູ່ຊີວິດນີ້ ຄືທາງນ້ອງມຸກນີ້ພ້ອມສະຫຼະໂສດເລີຍແມ່ນບໍ່? ໂດຍ. ກັນກັບຕົວນີ້. ແຕ່ໃນການທີ່ແບບວ່າພ້ອມສະຫຼະໂສດນີ້ ຖ້າວ່າມີຄົນເຂົ້າມາລົມນີ້ ຈະລົມກັນດົນບໍ່ ກ່ອນຕັດສິນໃຈ? ດົນ ບໍ່ດົນ ປະມານເດືອນ ເດືອນປາຍກັນນັ້ນແຫຼະ ຮູ້ແລ້ວ. ເດືອນປາຍນີ້ ຖ້າມັກກັນມາຂໍໄດ້ເລີຍແມ່ນບໍ່ນີ້? ໂດຍ. ເນາະ ເນາະ. ແຕ່ທາງນ້ອງມຸກນີ້ຊິຈຳກັດຢູ່ບໍ່ວ່າຕ້ອງເປັນຄົນທາງໃດ ຕ້ອງມາລົມກັບນ້ອງນີ້ນະ? ທາງໃດກໍໄດ້ ບໍ່ຈຳກັດ. ບໍ່ຈຳກັດເນາະ. ໂອ້ ໂດຍ ເປັນຜູ້ບ່າວໄທບ່າວລາວເຮົາເນາະ. ໂດຍ. ຫຼືວ່າຜູ້ບ່າວທາງອື່ນກໍ ຄົນທີ່ກໍຄຸຍເຂົ້າໃຈເນາະ. ໂດຍ. ກໍສາມາດລົມໄດ້ເພິ່ນວ່າ. ໂດຍ. ໃນເລື່ອງການສ້າງຄອບຄົວນີ້ຈັ່ງໃດ ອອກເຮືອນອອກຊານພໍຊິໄດ້ບໍ່ນີ້? ໄດ້ ໄດ້. ບໍ່ໄດ້ຈຳກັດວ່າຕ້ອງຢູ່ບ້ານຢູ່ເຮືອນເນາະ. ໂດຍ. ໂອ້ ໂດຍ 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 ທຸກຄົນເນາະ ຄືເພິ່ນມາເປີດໃຈພ້ອມສະຫຼະໂສດວ່າຊັ້ນຊະ. ເປັນແນວໃດ ຍັງບໍ່ຊິນຢູ່ບໍ່? ອາຍ. ຍັງອາຍ. ມັນຢູ່ໃກ້ຕິດທາງ. ກໍເລີຍມີຄວາມອາຍ. ຢ່າດອກເນາະ ຫາຄູ່ໄປໄດ້ຊະ. ຢູ່ຄົນດຽວມາ ບໍ່ມີອັນຄູ່ມານີ້ກໍຖືວ່າດົນເຕີບເດ້ຊະເນາະ. ໂດຍ. ເຖິງເວລາແລ້ວ. ກໍຍ້ອນວ່າອາຍບໍ່ ຈັ່ງບໍ່ໄດ້ຄູ່ຫະເນາະ. ກໍວ່າແມ່ນອີກໄປບໍ່ເນາະ. ວ່າແຕ່ອັນປັດຈຸບັນນີ້ບໍ່ມີຜູ້ໃດລົມແທ້ບໍ່ນີ້? ເພິ່ນງຽບແລ້ວ ເພິ່ນກໍແຍກຍ້າຍ ເພິ່ນຕອບ. ໃຜງຽບນ້ອງຫຼ້າ? ຝັ່ງເພິ່ນຫັ້ນແຫຼະ ເພິ່ນງຽບ. ຜູ້ບ່າວ. ຄືລົມຜູ້ບ່າວເທົ່າໃດທີ່ຜ່ານມານີ້? ຄົນໄທນີ້ແຫຼະ. ລົມຄົນໄທ. ໂດຍ. ເພິ່ນງຽບໄປເລີຍ? ໂດຍ. ໂອ້ ບໍ່ໄດ້ບອກລາອີ່ຫຍັງສັກຢ່າງ? ໂດຍ. ເລີຍບໍ່ຮູ້ສາເຫດຫຍັງເລີຍແມ່ນບໍ່? ໂດຍ. ຈັກວ່າໂທລະສັບເພິ່ນຕາຍຈັກ. ບໍ່ຮູ້ ໂທລະສັບນ້ອງນີ້ແຫຼະຊິຕາຍກ່ອນ. ຄຳວ່າງຽບດົນປານໃດແລ້ວເພິ່ນງຽບໄປນີ້? ກໍເປັນທິດສອງທິດລະໄດ໋. ເນາະ. ໂດຍ. ແລ້ວກໍບາງຄົນກໍຫາຍໄປເລີຍ ບໍ່ຕອບເລີຍ ແບບ ອັນນີ້ ຖ້າເຂົາບໍ່ຕອບປະມານທິດສອງທິດ ແປວ່າຫາຍໄປເລີຍ ຄືບໍ່ຄຸຍແລ້ວ. ຄືບໍ່ຄຸຍແລ້ວເນາະ. ແມ່ນ. ມັນເປັນການເຂົ້າມາທັກທາຍຫຼິ້ນຊື່ໆເນາະ. ໂດຍ. ສຳລັບຄົນທີ່ຢາກສ້າງຄອບຄົວ ຫຼືວ່າເສຍຄວາມຮູ້ສຶກເລີຍເນາະ. ໂດຍ. ໂດຍ ໂດຍ ໂດຍ. ມາເປີດໃຈລອບນີ້ນີ້ຈັ່ງໃດ ຊິຈຳກັດອາຍຸອີກບໍ່ບັດນີ້? ກໍປົກກະຕິຄືເອົາຕາມອາຍຸ 30 ຈົນຮອດ 70 80 ພຸ້ນແຫຼະ. ໂອ້ ຄືເອົາຄືເກົ່າແມ່ນບໍ່? ໂດຍ. 30 ນີ້ ຫຼັກຊາວນີ້ຍັງພໍໄຄເນາະ. ໂດຍ. ຄືນ້ອງວ່າ 70 80 ນີ້ ຫ້ວຍ ມັນຊິໄດ້ອີ່ຫຼີບໍ່ເນາະ? ໄດ້ ເປັນຫຍັງ ແຕ່ບໍ່ຮູ້ວ່າເພິ່ນຊິນັ້ນບໍ່ ແຕ່ວ່າຕັ້ງແຕ່ຄຸຍມາກໍມີຢູ່ປະມານ 50 50 ປາຍ. ປະມານນີ້ແຫຼະ 60. ໂດຍ. ເພິ່ນເປີດໃຈລຸ້ນກ່ອນກໍຄືອາຍຸນີ້ປະມານ 50 ເນາະ. ໂດຍ. ແຕ່ 80 70 ຍັງບໍ່ເຄີຍລອງ. ໂດຍ. ຢາກລອງລອບນີ້ເນາະ. ໂດຍ. ຢາກລອງລອບນີ້ວ່າຊິເປັນຈັ່ງໃດ. ໂດຍ. ອາຍຸ 50 ປາຍແລ້ວກໍຍັງບໍ່ໝັ້ນຄົງ. ໂດຍ. ຄຸຍກັນແລ້ວກໍຍັງເລີກກັນ. ລອງມາຊະ ຫຼັກ 70 ນີ້ໜ້າຊິ ໂອ້ ກໍມີ ບໍ່ເນາະ ແມ່ນ ມີຄືກັນໄດ໋ ບ່າວສີລັດ ມີບໍ່? ແມ່ນ ບາງຄົນກະຄືເພິ່ນເວົ້າຫັ້ນແຫຼະ ໂອ້ ອາຍຸຄ່ອນຂ້າງຫຼາຍແລ້ວ ສາມາດໂອ້ລົມໄດ້ບໍ່? ກໍຄືວ່າລົມໄດ້ເນາະ. ໂດຍ. ຮັບໄດ້ເນາະ. ໂດຍ. ຄືພໍດີແບບ FC ຂອງສາວເມຍກໍອາຍຸສ່ວນນັ້ນແຫຼະ ເພິ່ນກໍຫຼາຍແດ່ເດ້ ສາວຫຼ້ານ້ອຍ ວ່າສີລັດເອີຍ ເນາະ ໜ້າຖືກໃຈສາວມຸກຢູ່. ໂດຍ. ຊິໄດ້ເອົາເຟສເອົາລາຍ ຫຼືວ່າເອົາລາຍສາວມຸກແລ້ວໄປແຈກໜຸ່ມໆ. ໂດຍ. ເນາະ. ມີເວລາຄຸຍຢູ່ຕິເນາະ? ມີ. ມີ. ແຕ່ວ່າປັດຈຸບັນນີ້ບໍ່ໄດ້ໄປເຮັດວຽກເຮັດງານທາງໃດບໍ່? ບໍ່ ກໍຢູ່ກ່ຽວເຂົ້າຊ່ວງນີ້ ເພາະເຂົ້າມັນສຸກແລ້ວ. ໃກ້ເລີຍເນາະ. ໂດຍ. ແຕ່ວ່າວຽກງານອັນອາຊີບເສີມນີ້ມີບໍ່ໃນເຮືອນນີ້? ກໍບໍ່ໄດ້ມີຫຍັງ ມີແຕ່ຊັກເຄື່ອງ ລ້າງຖ້ວຍ ເຮັດວຽກເຮືອນນີ້ແຫຼະ ຂາຍເຄື່ອງ. ໂອ້ ເທົ່ານັ້ນແຫຼະ. ຂາຍເຄື່ອງ ເປັນຮ້ານຂອງນ້ອງເອງບໍ່? ບໍ່ ຮ້ານທາງຄອບຄົວນີ້ແຫຼະ. ໂອ້ ລວມໆກັນເນາະ. ໂດຍ. ຂອງຄອບຄົວ. ແຕ່ວ່າຊ່ວຍເຫຼືອກັນໄປເນາະ. ໂດຍ. ຖ້າເປັນຂອງນ້ອງເພິ່ນຍັງບໍ່ມີຫັ້ນນະ. ແລ້ວວ່າມີວາງແຜນຊິໄປຫາເງິນຢູ່ບໍ່ນີ້? ຢາກໄປ. ຢາກໄປໃສໃນໃຈ? ກໍໄປໃສກໍໄດ້. ຫ່ວຍ ແຕ່ຍັງບໍ່ຮູ້ວ່າຊິໄດ້ໄປທາງໃດ ແຕ່ຄິດໃນໃຈຢາກເປີດຮ້ານຂາຍເຄື່ອງເປັນຂອງຕົວເອງຫັ້ນນະ ກໍຂາຍເສື້ອຜ້າແບບນີ້ນະ ຂາຍເຄື່ອງສຳອາງແບບນີ້. ໂດຍ. ເວົ້າໄປແຕ່ຢາກເອົາໄປເນາະ ຖ້າໄປໃສກໍໄດ້ເນາະ ຊິເອົາໄປງ່າຍ ເພາະວ່າ ຖ້າແບບນີ້ ຖ້າເກີດວ່າເວົ້າຕົງໆເນາະ ແບບຜູ້ບ່າວມັກສົນໃຈນ້ອງນີ້ ກໍຢາກລົງທຶນໄດ້ຢູ່ ແຕ່ວ່າໄປລົງທຶນຢູ່ບ້ານເພິ່ນ. ອໍ ໂດຍ. ປະມານ ໄດ້ ໄດ້. ໄປໄດ້ບໍ່? ໂດຍ. ໃຈມັກຢູ່ແລ້ວເນາະ. ໂດຍ. ໂດຍ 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 ທຸກຄົນເນາະ ບາງທີການລົງທຶນນີ້ມັນກໍມີຄວາມສ່ຽງແດ່ຈັກໜ້ອຍ ບາງຄົນກໍເນາະ. ໂດຍ. ເວົ້າເລື່ອງການທຳເລຫັ້ນນະ. ໂດຍ. ບາງທີຂະໜາດ ໂອ້ ທຳເລຢູ່ພີ້ຄືເປັນຕາແບບວ່າມີລາຍໄດ້ຫຼາຍກວ່າ ກໍເລີຍຢາກໄປລົງທຶນຢູ່ພຸ້ນຫັ້ນນະ. ໂດຍ. ຢູ່ໄທກໍໄປໄດ້ເນາະ. ໂດຍ. ໂອ້ ເນາະ ເອົາງ່າຍຄືເປັນຫຍັງຄືວ່າຢູ່ໄທ ເພາະວ່າສ່ວນຫຼາຍກໍມີແຕ່ຜູ້ບ່າວໄທເນາະ. ໂດຍ. ຄືລົມມາກໍລົມແຕ່ຜູ້ບ່າວໄທແມ່ນບໍ່? ໂດຍ. ເມືອງນອກເມືອງນາເຄີຍລົມຢູ່ບໍ່? ເຄີຍ ແຕ່ວ່າເຄີຍຄັ້ງດຽວຫັ້ນແຫຼະ ຄົນດຽວ ແລ້ວກໍແລ້ວເລີຍ. ແລ້ວເລີຍ. ໂດຍ. ໂດຍ. ຕັ້ງແຕ່ເປີດໃຈມານີ້ ມີບໍ່ຄົນທີ່ເຮັດໃຫ້ນ້ອງນີ້ມັກເຂົາແຮງ ມັກແທ້ມັກວ່າ? ມີ. ມີບໍ່? ມີ. ເຂົາໄປໃສແລ້ວຕອນນີ້? ກໍຕັ້ງແຕ່ນ້ອງຖ່າຍຄລິບຕັ້ງແຕ່ແລກແລ້ວ ຕົວນ້ອງບອກ. ງຽບໄປເລີຍ. ໂດຍ. ສ້າງວ່າ ຈົນເຖິງປັດຈຸບັນນີ້. ໂດຍ. ບໍ່ຊິລະຕາມຫາໃຫ້ເລີຍ ເນາະ. ມີຊື່ມີຮູບກັນຊິຕາມຫາໃຫ້ໄດ້ຢູ່. ໜ້າຊິມີຢູ່ຕິຜູ້ສາວເພິ່ນ. ໂອ້ ອ້າວ ຖ້າສົມມຸດວ່າເປີດມື້ນີ້ເນາະ ແລ້ວເພິ່ນເຮັດຄລິບ ເພິ່ນຢາກກັບມາຢ່າງນີ້ ຕ້ອນຮັບຢູ່ບໍ່? ກັບມາໄດ້ ຕ້ອນຮັບໄດ້ສະເໝີ. ສຳລັບຜູ້ຊາຍຄົນນີ້ເນາະ. ໂດຍ. ຄົນໃໝ່ກໍໄດ້ຄືກັນຕິ. ຍັງມີຫວັງຢູ່ຊັ້ນເນາະ. ເພິ່ນວ່າຄົນເກົ່າເນາະ ບາງທີແບບງຽບໄປດົນ ຄົນເກົ່າຄົນໃໝ່ໄດ້ໝົດ. ບໍ່ກ້າທັກຫາເດ້ ງຽບ ອັນຕົວະເພິ່ນ ຕາມຢ່າງວ່າຄຽດໃຫ້ເລີຍ ປະມານນີ້ຫັ້ນນະ. ໂດຍ. ໂອ້ ກໍເປີດໂອກາດຢູ່ ຖ້າເພິ່ນຢາກມາເນາະ. ໂດຍ. ເປັນໄປໄດ້ ມີຄົນໃໝ່ກໍດີກັນເນາະ. ໂດຍ. ໂດຍ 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 ໂດຍ. ໂດຍ ແບບຄືນ້ອງອອກມາເປີດໃຈໃນຮອບນີ້ນ້ອງຫຼ້າເນາະ ອາຍຸ 30 ຫາ 80 ປີເນາະ. ໂດຍ. ຄືທາງນ້ອງນີ້ກໍມີຄວາມພ້ອມຄັກແນ່. ໂດຍ. ແລະແບບຄືທາງນ້ອງມຸກເນາະ ຊິບໍ່ຕິວ່າເພິ່ນເຖົ້າບໍ່ນ້ອງຫຼ້າ? ບໍ່ ບໍ່ຕິ. ບໍ່ຕິເນາະ. ໂດຍ. ແບບອາຍຸເພິ່ນຫຼາຍນີ້ ເພິ່ນກໍຕ້ອງແບບມີລູກມີເຕົ້າຫັ້ນນະນ້ອງຫຼ້າ ລູກສອງລູກສາມແບບນີ້ເດ້ຊະ? ໄດ້ ຮັບໄດ້. ຮັບໄດ້ເນາະ. ໂດຍ. ແລະນິໄສໃຈຄໍເພິ່ນເດ້ນ້ອງຫຼ້າ ບຸກຄະລິກຂອງເພິ່ນນີ້ ມັກແບບໃດ? ກໍມັກຄົນນິໄສດີ ເວົ້າຈາແບບດີຫັ້ນນະ. ພໍຈະແບບມີມາລະຍາດແບບນີ້ນະ. ໂດຍ ເວົ້າຈາໃຫ້ກຽດຜູ້ຍິງເນາະ. ໂດຍ. ບໍ່ລາມົກເທົ່າໃດ ເພິ່ນເວົ້າຈາສິ່ງທີ່ມັນບໍ່ດີເນາະ. ໂດຍ. ນ້ອງມັກຄົນໃຈຮ້ອນໃຈເຢັນຊະເນາະ. ໃຈຮ້ອນໃຈເຢັນໄດ້ໝົດ. ໄດ້ເບິດເນາະ. ໂດຍ. ຂໍແຕ່ແບບວ່າເຂົ້າໃຈກັນສ່ຳນັ້ນແຫຼະ. ໂດຍ ແມ່ນຄວາມນ້ອງເນາະ. ອາລົມຂອງຄົນເນາະ ມັນກໍມີຂຶ້ນມີລົງເນາະ ມີຮ້ອນມີເຢັນຄືວ່າຫັ້ນແຫຼະ. ໂດຍ. ອາຊີບວຽກງານເພິ່ນເດ້ ມັກບ່າວແບບໃດ? ແບບໃດກໍໄດ້ ບໍ່ຈຳກັດວ່າເພິ່ນເຮັດງານຫຍັງ. ໂອ້ ບ່າວຊາວໄຮ່ຊາວນານີ້ ພໍມີສິດຈີບນ້ອງໄດ້ບໍ່ນີ້? ໄດ້ ນ້ອງກໍຊາວໄຮ່ຊາວນາຄືກັນ ບໍ່ມີໃຜດອກວ່າຊິບໍ່ເຮັດໄຮ່ເຮັດນາ ມັນກໍຕ້ອງມີຫາ ເນາະ ມີສ້າງ. ແມ່ນຄວາມນ້ອງ. ໂດຍ. ຄືວ່ານ້ອງມັກຄົນໃຈດີນິໄສດີເນາະ ແຕ່ວ່າບຸກຄົນນີ້ແບບເພິ່ນບໍ່ຄ່ອຍມີປານໃດນະ ແຕ່ວ່າຖ້າວ່າລົມກັບນ້ອງແລ້ວແບບ ສ້າງສາໄປນຳກັນດີໆ ຊິມີຄິດຢູ່ບໍ່? ມີ ມີ. ໄດ້ເນາະ. ໂດຍ. ອໍ ຢ້ານວ່າຕ້ອງການແບບຄົນທີ່ມີຄວາມພ້ອມ ແບບວ່າດູແລເຮົາໄດ້ຕະຫຼອດຊີວິດປະມານນີ້ຫັ້ນນະ ບໍ່ແມ່ນເນາະ? ບໍ່. ໂອ້ ກໍຄືແບບສະໄຕແບບໃດກໍໄດ້ເນາະ. ໂດຍ. ບັນຫາທີ່ວ່າເຂົ້າມາຄຸຍກັນແລ້ວ ຊິມີຄວາມເຂົ້າອົກເຂົ້າໃຈກັນຫຼືບໍ່ເນາະ? ໂດຍ. ໂດຍ ຖືວ່າມື້ນີ້ກະຢູ່ເຮືອນເອົາລູກບໍ່ມື້ນີ້? ໂດຍ. ລູກຍັງບໍ່ໄດ້ເຂົ້າໂຮງຮຽນບໍ່ນ້ອງລະ? ເຂົ້າແລ້ວ ເຂົ້າໂຮງຮຽນແລ້ວ. ເຂົ້າແລ້ວເນາະ. ຮຽນແນວໃດລະນີ້? ຮຽນອະນຸບານໜຶ່ງ. ອະນຸບານໜຶ່ງ. ໂດຍ ປີໜ້າກະປະມານອະນຸບານສອງ. ໂດຍ ເປັນແມ່ລ້ຽງດ່ຽວ. ມີລູກໜຶ່ງແຕ່ກະງາມໆ ທຸກຄົນເອີຍ ຫຸ່ນກະນ້ອຍຊ້ຳ. ຫຸ່ນນ້ອຍຫຸ່ນພຽວ. ນັ້ນແຫຼະ ຈັ່ງບໍ່ຢາກເຊື່ອ ເປັນໄປບໍ່ໄດ້ບໍ່ ອັນບໍ່ມີຄົນມາຈີບນີ້ເນາະ. ໂດຍ. ບໍ່ມັກເຂົາບໍ່? ບໍ່ມັກເຂົາ ຫຼືເຂົາບໍ່ມັກເຮົາ? ເອົາ ຄົນ ເຂົາບໍ່ມັກເຮົາ. ບາງຄົນເຂົາກໍວ່າເຮົານີ້ງາມ ແລ້ວກໍແບບວ່າ ວ່າບໍ່ມັກດອກຄົນອາຍຸສ່ຳນີ້ແບບນີ້ນະ ມັກໄວລຸ້ນແບບນີ້ນະ. ແຕ່ວ່ານ້ອງກໍ ສຳລັບນ້ອງນະ ນ້ອງບໍ່ໄດ້ເຄີຍຄົບກັບໃຜ ແຕ່ວ່າບໍ່ໄດ້ມັກໄວລຸ້ນ ມັກຄົນອາຍຸຫຼາຍກວ່າ. ໂດຍ. ຄືນ້ອງມັກຄົນມີອາຍຸຫຼາຍກວ່າ. ໂດຍ. ສາເຫດເພາະຫຍັງ? ກໍຄືແບບວ່າຄົນມີອາຍຸຫຼາຍກວ່ານີ້ ຄວາມຄິດຂອງເຂົາຄືແຕກຕ່າງກັບໄວລຸ້ນ. ເຂົາບໍ່ກິນບໍ່ຫຼິ້ນບໍ່ທ່ຽວ. ໂອ້ ແບບນີ້ນະ ມີແຕ່ຫາສ້າງແບບນີ້ ເຂົາແບບໄວລຸ້ນມັນກໍມີແຕ່ແບບໄປກິນໄປຫຼິ້ນ ບໍ່ສ້າງບໍ່ຫາແບບນີ້ນະ. ຊຸມແຊວກັນແຕ່ລະມື້ເນາະ. ຊຸມແຊວກັນ ຫຼືວ່າເຈົ້າຊູ້ແບບນີ້. ກໍເລີຍຢາກຫາຄົນທີ່ມີອາຍຸ ເພາະວ່າ ໂດຍ ຄົນທີ່ມີອາຍຸນີ້ເຂົາເຄີຍຫຼິ້ນ ເລີຍວ່າເຄີຍຜ່ານມາກ່ອນແລ້ວເນາະ. ໂດຍ. ມັນອາດຈະເຖິງເວລາເພິ່ນຢຸດເພິ່ນພໍເນາະ. ໂດຍ. ແຕ່ນ້ອງເດ້ ນ້ອງຫຼິ້ນກິນທ່ຽວບໍ່ທຸກມື້ນີ້ນະ? ບໍ່ ກໍບໍ່ປານໃດ ດົນໆເທື່ອແບບນີ້ນະ. ແຕ່ກໍມີ ມີເນາະ ມີງານ ແຕ່ວ່າ ອໍ ໄປສຳລັບແບບມີງານວັນເກີດໝູ່ບໍ່ ຫຼືວ່າອີ່ຫຍັງໄປ. ກໍຄືມີຢູ່ເລັກໆນ້ອຍໆເນາະ. ໂດຍ. ອໍ ໂດຍ ເອົາ ສົມມຸດວ່າຄົນທີ່ມີອາຍຸຄືນ້ອງວ່າ ແຕ່ເພິ່ນປັດຈຸບັນນີ້ເນາະ ເພິ່ນອາດຈະຍັງກິນເຫຼົ້າກິນເບຍຢູ່ນີ້ໄດ້ຊັ້ນນະ? ໄດ້ ບໍ່ໄດ້ຕິເພິ່ນ. ເລື່ອງກິນເຫຼົ້າກິນເບຍມັນກະກິນໄດ້ ແຕ່ວ່າເຖິງວ່າຊິໄປກິນແບບວ່າເອົາຈິງເອົາຈັງກະບໍ່ໄດ້ຫັ້ນແຫຼະ. ແມ່ນແຫຼະເນາະ ການທີ່ເຮົາມາເປັນຄອບເປັນຄົວເນາະ. ໂດຍ. ຖ້າຊິເອົາພວກຕອນນັ້ນເປັນເລື່ອງໃຫຍ່ ມັນກະເປັນໄປບໍ່ໄດ້ວ່າຊັ້ນຊະເນາະ. ໂດຍ. ໂອ້ ໂດຍ ໂດຍ ເອົ້າ ຕາມນັ້ນແຫຼະ ຄືວ່າຄົນເບິ່ງ ກໍງ່າຍຄືຕົງໆ ກໍຄືນ້ອງເພິ່ນກໍມີວຽກຢາກໄປແດ່ມື້ນີ້. ໂດຍ. ກໍຊິມາຂໍຖ່າຍຄລິບເພິ່ນຕອນນີ້ ເພາະເພິ່ນກໍຢາກຄົວແທ້ເນາະ. ໂດຍ. ຖ້າຫາກວ່າມີອີ່ຫຍັງເພີ່ມເຕີມ ຫຼືວ່າຢາກຮູ້ລາຍລະອຽດເນາະ. ໂດຍ. ກໍຄືວ່າທັກການສ່ວນໂຕເພິ່ນໄດ້. ໂດຍ. ມີຫຍັງແດ່ໃຫ້ໜຸ່ມໆທາງຕິດຕໍ່ນີ້? ເຟສກໍໄດ້ ລາຍກໍໄດ້. ເຟສກໍໄດ້ ລາຍກໍໄດ້. ເດ້ ເພິ່ນກໍພ້ອມເປີດເຜີຍເນາະ. ເປີດເຜີຍຫຍັງ ຄືເຟສນີ້ເປີດເຜີຍເບິດລະເຟສເນາະ. ໂດຍ. ລາຍຍັງເປັນສ່ວນຕົວຢູ່ເດ້ລາຍນີ້. ກໍຄືມັນ ຄືເພິ່ນນີ້ໂສດແທ້ແນ່ນອນ 100% ທຸກຄົນເນາະ. ໂດຍ. ພ້ອມສ້າງເພິ່ນວ່າຊັ້ນຊະ. ໂດຍ ເອົາ ກໍຊິບໍ່ຫຼາຍຍາຍຫ່າງເນາະ ທາງເຮົາກໍຈະໄດ້ຂໍຈົບຄລິບໄວ້ ພໍ້ກັນໃນມື້ໜ້າເດີທຸກຄົນເດີ. ໂດຍ ສະບາຍດີ. ສະບາຍດີ. ສະບາຍດີ.